ເຮົາອົດ ອົດຈົນວ່າ ເຈົ້າອົດເຂົ້າ ອັນແມ່ອັນເພິ່ນບໍ່ມີເຂົ້າເລີຍ ເຮົາໄດ້ອົດເຂົ້າແລ້ວຈົນວ່າເຮົາຕິດອັນ ແລ້ວກໍອົດ ອັນບໍ່ຢາກກິນເຂົ້າ ເຖິງສ່ຳໃດກໍຢ່າ ເຮົາບໍ່ຢາກ. ໂອ້ ເຈົ້ານະອົດເຂົ້າຈົນລຶ້ງ ໂດຍ ແລ້ວລະບໍ່ຢາກເຂົ້າເລີຍ ເປັນໂລກກະເພາະ ເຈົ້າອົດຫຼາຍ. ລະວັງເດີ ຢ່າອົດໄດ້ບັດ ນີ້ເນາະ. ນ້ອງໆກໍຄືຊິໄຫ້ໄດ້ ຫິວເຂົ້າເນາະ. ຕອນນັ້ນນະ ຍັງບໍ່ທັນໄດ້ມີຊ້ຳ ນ້ອງອັນຜູ້ທີຫ້ານະ. ໂອ້ ມີແຕ່ສີ່ຄົນ ມີສີ່ຄົນ. ແລ້ວບັດເມືອບ້ານພໍ່ລະມີ ລະໄປດົງອີກຮອບສອງ ໄປດົງອີກຮອບສອງ ລະບັດນີ້ມາ ເພິ່ນເມືອບ້ານລະເພິ່ນປະກັນ ລະມາພີ້ບັດນີ້. ໂດຍ. ອຶ້ງເລີຍ ອຶ້ງບ່ອນອົດເຂົ້າຈົນບໍ່ຢາກນີ້ນະ. ໂດຍ ຈົນລຶ້ງເລີຍເນາະ. ຈົນລຶ້ງ. ປົກກະຕິກິນເຂົ້າເຊົ້າ 7-8 ໂມງ ອັນນີ້ຄືຊິອົດຈົນຮອດ 11 12 ໂມງ ຈະກິນເຂົ້າເຊົ້າບໍ່ຈັກ. ແມ່ນະເພິ່ນບໍ່ໄດ້ ເຮົານະໄດ້ 11 12 ໂມງ. ໂອ້ ແມ່ນະອົດບໍ່ໄດ້ ແຕ່ວ່າເຈົ້ານະ ແຕ່ວ່າ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ບ່າວລິກໍຢູ່ທີ່ເຮືອນ ຫຼືວ່າກະຕູບຂອງນ້ອງໆ ພີ່ນ້ອງ ລູກຫຼາຍຫ້າຄົນບໍ. ເຫັນບ່າວວຽງໄຊ ທີມງານບ່າວວຽງໄຊ ບ່າວແສນ ບ່າວບອດ ບ່າວຫຍັງນີ້ແຫຼະ ເພິ່ນມາຖ່າຍເນາະ ມື້ກ່ອນນະພີ່ນ້ອງເອີຍເນາະ. ບ່າວລິກໍມີໂອກາດມາໃນຄັ້ງແລກ ມາມື້ນີ້ນະພີ່ນ້ອງ ມາມື້ນີ້ນະ ເຫັນເພິ່ນຢູ່ໃນຄອກງົວພີ່ນ້ອງເອີຍ ຄັ້ງແລກເລີຍ. ແຕ່ວ່າເພິ່ນນະຊິຢູ່ບໍ່ຄົບພີ່ນ້ອງເອີຍເນາະ ເພິ່ນຊິຢູ່ບໍ່ຄົບໃດ໋. ບ່າວລິກໍເລີຍຊິມາຖ່າຍແຕ່ຜູ້ດຽວ ເພາະວ່າເຫັນຜູ້ດຽວເດ້ພີ່ນ້ອງ ແຕ່ວ່າບໍ່ຮູ້ວ່າລາວມີຈັກຄົນແທ້ FC ໜ້າຈະເຄີຍເຫັນເນາະ. ໄປເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ. ເອົາແລ້ວພີ່ນ້ອງເອີຍ ຄືວ່າຢູ່ໃນຄອກງົວຄັກເດ້ອັນນີ້. ໂອ້ ເບິ່ງ ບ່າວລິຊິໄລ່ງົວອອກກ່ອນອັນນີ້. ໂອ້ຍ ບ່າວລິໄລ່ງົວແລ້ວຫັ້ນນະ. ສະບາຍດີບໍ່ນ້ອງແພັດ? ສະບາຍດີ. ສະບາຍດີ. ເອົ້າ ນີ້ແຫຼະນ້ອງເພິ່ນກໍໄດ້. ນ້ອງຫຍັງຊື່ເພິ່ນນະ? ສະບາຍດີນ້ອງ. ສະບາຍດີລູກຫຼ້າ. ຜູ້ດຽວບໍ່ນີ້? ຜູ້ດຽວ. ເອົາເລີຍ ຢູ່ຜູ້ດຽວ. ຢູ່ຜູ້ດຽວ. ຈັ່ງໃດຈະວ່າຢູ່ຜູ້ດຽວແບບນັ້ນບາດນີ້? ແມ່ໄປຮັບຈ້າງເດ້. ຫື? ແມ່ໄປຮັບຈ້າງ? ໂດຍ. ເອີ ເຈົ້າຢູ່ຜູ້ດຽວ? ໂດຍ. ສະບາຍດີບ່າວ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ນ້ອງແພັດເນາະ. ເອົ້າ ດຽວບ່າວລິຊິຂໍອະນຸຍາດບ່າວນົງຖາມເພິ່ນກ່ອນເດີ ເພາະວ່າເຮົາເຂົ້າມາທຳອິດ ເຈົ້າເຂົ້າມາເທື່ອໜຶ່ງແລ້ວບໍ່? ໂດຍ. ໂອເຄ ດຽວເຮົາຊິຂໍອະນຸຍາດຖາມກ່ອນ. ໄດ້ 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 ໄດ້. ເອົ້າ ເປັນຈັ່ງໃດບັກຫຼ້າ? ຈັກຄົນພີ່ນ້ອງເຈົ້າຫັ້ນນະ? ຫ້າ ສີ່ຄົນ. ສີ່ຄົນ? ໂດຍ. ສີ່ຄົນບໍ່? ໂດຍ. ຄົນເນາະ. ໂດຍ. ພີ່ນ້ອງ ໄປໃສເບິດດຽວນີ້? ໄປຮັບຈ້າງເບິດ. ເອົາ ຜູ້ທີໜຶ່ງນີ້ຊື່ຫຍັງ? ຊື່ງານ ເຮົາ ເຈົ້າເປັນຜູ້ກົກບໍ່? ໂດຍ. ຜູ້ທີສອງເດ້? ຜູ້ທີສອງກໍຊື່ແອ້ນ. ແອ້ນ? ໂດຍ. ບ່າວແອ້ນ? ໂດຍ. ຜູ້ທີສາມເດ້? ຜູ້ທີສາມຊື່ບ່າວອ້ອຍ. ບ່າວ ບ່າວອ້ອຍ. ໂດຍ. ງານ ແອ້ນ ອ້ອຍ. ແລ້ວຜູ້ທີສີ່ເດ້? ຜູ້ທີສີ່ຊື່ຟ້າໃສ. ຟ້າໃສ ຜູ້ຍິງບໍ່? ຍິງ. ບໍ່. ເອົາເລີຍ. ພໍ່ຊື້ໃຫ້ເອງ. ໂດຍ. ບ່າວຟ້າໃສ. ໂດຍ. ຖືວ່າພໍ່ແມ່ເຈົ້ານີ້ຍັງເບິດແມ່ນບໍ່? ຍັງ ກໍຍັງແຕ່ພໍ່ໃໝ່. ພໍ່ໃໝ່? ໂດຍ. ພໍ່ເກົ່າເດ້ລະ? ພໍ່ເກົ່າເສຍ. ເອີ ແລ້ວແມ່ເຈົ້າຕອນນີ້ໄດ້ໄປ ໄປຮັບຈ້າງ. ໄປຮັບຈ້າງກັບພໍ່ໃໝ່ບໍ່? ບໍ່ ພໍ່ໃໝ່ເມືອບ້ານໄປຜູ້ດຽວ. ບ້ານໃສພໍ່ໃໝ່ເຈົ້າ? ບ້ານເອ. ໂອ້ ຢູ່ນີ້? ບ້ານເອ ໃກ້ໆນີ້ເນາະ. ແຕ່ວ່າຖ້າເຈົ້າເກີດຢູ່ນີ້ແມ່ນບໍ່? ບໍ່ ເກີດຢູ່ນາໂພ ແລ້ວຍ້າຍຂຶ້ນມາຢູ່ພີ້. ເອົ້າ ຢູ່ນາໂພຄືຍ້າຍບັກຫຼ້າ? ຍ້າຍ ອັນນັ້ນ ອັນແມ່ເຖົ້າພາຍ້າຍຂຶ້ນມາພີ້. ແຕ່ດົນລະບໍ່? ແຕ່ດົນລະ ເຫິງລະ. ແລ້ວຍ້າຍມາຢູ່ໃສ? ຈຳເຮົາບໍ່ໄດ້. ຍ້າຍມາຢູ່ໃສ? ຍ້າຍມາຢູ່ໃນນີ້ນະ. ຢູ່ນີ້ບໍ່? ໂດຍ. ເຮືອນໃຜເຮືອນຫຼັງນີ້? ເຮືອນລຸງ. ໂອ້ ຂ້ອຍພໍເຂົ້າໃຈແລ້ວ. ແມ່ເຈົ້ານະເປັນນ້ອງເຂົາເຈົ້າບໍ່? ໂດຍ. ເຈົ້ານະບໍ່ມີເຮືອນ? ບໍ່. ໂອ້ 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 ພໍເຂົ້າໃຈແລ້ວ ພໍ່ນ້ອງແພດເນາະ. ໂດຍ. ໃນຄ່າວໆຫັ້ນແຫຼະ ເພາະວ່າທາງທີມງານກໍຖ່າຍໄປຫຼາຍຄລິບແລ້ວ ບ່າວລິກຳລັງມາຖ່າຍ ກໍເລີຍຖາມເບິ່ງພີ່ນ້ອງ. ໂດຍ. ແລ້ວເຈົ້າລະພາກັນນອນໃນນີ້? ໂດຍ. ນອນຄອກງົວນີ້ນະ? ໂດຍ. ໂອ້ຍ ເປັນຕາອີ່ຕົນແທ້ບັກຫຼ້າ. ໂອ້ ມຸ້ງກໍໄດ້ພີ່ນ້ອງເອີຍ. ພາກັນນອນຈັກຄົນລະຢູ່ນີ້? ນອນສອງຄົນ. ດິນເຂົາເຈົ້າບໍ່? ນອນສອງຄົນ? ບໍ່ ດິນນະດິນປ້າ ບໍ່ໄດ້ແມ່ນດິນເຮົາ. ໂອ້. ເປັນໄດຄືບໍ່ນອນຢູ່ເຮືອນລຸງຊັ້ນ? ຢູ່ພຸ້ນນະ. ເຕັມບໍ່? ອັນນັ້ນເຂົາອິດ ອັນເວລາເຂົາເປີດຕູ້ແລ້ວເຮົານອນບໍ່ຫຼັບ. ເອົາ. ເວລາເຂົາເຈົ້າເປີດເພງແລ້ວເຈົ້ານອນບໍ່ຫຼັບ. ໂດຍ. ເຈົ້າກໍລຸກຟ້ອນຕິ? ບໍ່. ເຈົ້າກໍເລີຍໄປຫານອນຢູ່ພີ້ ຕາມຕຸ່ມຄອກງົວ. ໂດຍ. ກາງຄືນບໍ່? ເຈົ້ານອນຢູ່ນີ້ກາງຄືນບໍ່? ນອນຢູ່ບໍ່ກາງຄືນ? ໂດຍ ນອນກາງຄືນ. ສະຫຼຸບແລ້ວພີ່ນ້ອງເຈົ້າມີຈັກຄົນນະ? ສີ່ບໍ່? ໂດຍ. ສີ່ຄົນ? ໂດຍ. ຜູ້ຊາຍໝົດບໍ່? ໂອ້. ຊາຍເບິດເນາະ. ໂດຍ. ເຮັດໄຮ່ເຮັດນາ ມີໄຮ່ມີນາເຮັດຢູ່ຕິ? ບໍ່. ບໍ່ມີຊ້ຳ? ໂດຍ. ເອົາເລີຍ ຕາອີ່ຕົນນ້ອງເພິ່ນໄດ໋ພີ່ນ້ອງ ແຕ່ວ່າເຮົາຍັງບໍ່ໄດ້ຮູ້ເລື່ອງລາວປານໃດດອກ ເພາະວ່າເນາະ ແມ່ເພິ່ນບໍ່ຢູ່ເນາະ. ໂດຍ. ເຈົ້າກໍບໍ່ທັນແມ່ເພິ່ນໃຊ່ບໍ່ ບ່າວນົງ? ບໍ່ ໄປມາມື້ກ່ອນກະແມ່ເພິ່ນໄປຫາພໍ່ໃໝ່. ເພິ່ນມາແຕ່ບ້ານພໍ່ໃໝ່ແລ້ວບໍ່? ມາວານນີ້. ໂອ້. ແລ້ວເພິ່ນໄປຮັບຈ້າງມື້ນີ້. ໄປຮັບຈ້າງມື້ນີ້ ຄືວ່າຕອນນັ້ນ ອັນເພິ່ນບໍ່ໄດ້ໄປຫາພໍ່ໃໝ່ ແຕ່ຄືວ່າໄປຫາພໍ່ໃໝ່ ບໍ່ເຂົ້າໃຈວ່າ. ກໍໄປຫາພໍ່ໃໝ່ແລ້ວບັດນີ້ ແລ້ວເພິ່ນລະມາມື້ນີ້ນະ ແລ້ວເພິ່ນລະ ໂອ້ ມາວານນີ້. ຄືວ່າອັນເລີກກັບພໍ່ໃໝ່ແລ້ວ ຊ່ວງຜູ້ໃດກໍມາຖາມວ່າເລີກກັບພໍ່ໃໝ່ ແລ້ວຄືໄດ້ໄປຫາພໍ່ໃໝ່ອີກ ຄືວ່າປະກັນແລ້ວ ແຕ່ວ່າຍັງໄປຫາກັນຫັ້ນນະ. ໂອ້. ແບບນັ້ນເຮົາກໍເລີຍວ່າ ເອີ ຈັ່ງໃດກັນແນ່ ແຕ່ວ່າຍັງບໍ່ທັນປະກັນວ່າຊັ້ນເຖາະ. ຍັງ. ໂອ້ ຍັງໄປເພິ່ນເນາະ ຕ່າງແຕ່ວ່າບໍ່ໄດ້ຢູ່ນຳກັນ. ໂດຍ. ແຕ່ວ່າມານອນຢູ່ນີ້ນະສອງຄົນເນາະ. ໂດຍ. ອໍ ກັນມານອນຢູ່ນີ້. ໜ້າສົງສານ ໜ້າສົງສານ. ນອນຢູ່ນີ້ສອງຄົນ. ເວົ້າດີ ອີກສາມຄົນໄດ້ນອນນຳແມ່ບໍ່? ກໍໄດ້. ແມ່ນ. ອັນນ້ອງສອງຄົນ ສາມຄົນເນາະ ໄປນອນນຳແມ່. ໂດຍ. ແມ່ນອນຜູ້ດຽວ ແມ່ບໍ່ໄດ້ນອນນີ້ໃດ ແມ່ຈະນອນຢູ່ໃສຊັ້ນ? ນອນຢູ່ພຸ້ນ. ນອນຜູ້ດຽວບໍ່? ບໍ່ ນອນນຳອັນ ນຳນ້ອງສາມຄົນ. ເອົ້າ. ແມ່ຫັ້ນນອນນຳນ້ອງຢູ່ພຸ້ນ ສາມຄົນ ແລ້ວຢູ່ນີ້ລະສອງ ເຮົານອນ ຢູ່ນີ້ຫັ້ນ ໂອ້ ສອງຄົນ ອ້າຍນ້ອງ. ນອນນຳນ້ອງເນາະ ນ້ອງນະສອງຄົນ. ນ້ອງນະສາມຢູ່ພຸ້ນນະ. ສາມຢູ່ພຸ້ນ. ແລ້ວເຮົາລະມານອນນຳອັນນ້ອງຜູ້ຕິດເຮົານະ ຊື່ແອ່ນນັ້ນ ສອງຄົນ. ນ້ອງນະ ສອງຄົນກັບລາວນີ້ ນອນຢູ່ນີ້ ສອງຄົນກັບລາວນີ້. ທັງໝົດນະຫ້າຄົນ. ລູກລາວນະ. ແມ່ນ. ແມ່ນ. ເອີ ແມ່ນບໍ່? ໂດຍ. ຫ້າຄົນ. ແລະນອນຢູ່ພຸ້ນນະສາມຄົນ ນ້ອງລາວນະ. ເອີ ຜູ້ຊາຍເບິດນະ. ໂດຍ. ເອົາແລ້ວ ຖືວ່ານະ ນ້ອງຫຍັງກໍ ນ້ອງຟ້າກໍຊາຍ ນ້ອງຟ້າເນາະ ກໍຜູ້ຊາຍ. ນ້ອງຟ້າ. ມາບໍ່ທັນແມ່ຈັກເທື່ອ. ໄປເຮັດວຽກເນາະ. ຊ່ວງນີ້ກໍເພິ່ນເປັນງານເສີມ. ກິນເຂົ້າກັບຫຍັງລະບັກຫຼ້າ? ກິນຕົ້ມໝີ່. ກິນຕົ້ມໝີ່. ໂດຍ. ໂອ້. ໂອ້ຍ ຢ່າກິນຫຼາຍເດ້ ຕົ້ມໝີ່ເຫຼືອງເດ້. ບໍ່ ວານນີ້ກິນແກງໜໍ່ໄມ້ນຳແມ່. ໂອ້. ແກງໜໍ່ໄມ້ນຳແມ່. ສັບປ່ຽນອາຫານຢູ່ຊັ້ນເນາະ ບໍ່ມີຂອກມີໄຂ່ຕົ້ມນຳເນາະ. ເຂົ້ານ້ຳຊຳປາມີບໍ່ບັກຫຼ້າ? ມີ ເພິ່ນເອົາມາໃຫ້ຕອນນັ້ນ. ຈັກສອບ ຈັກສອບ? ສອງ. ຫາເດ້ ກິນບໍ່ເບິດເລີຍເດ້ຫາເນາະ. ສອງສອບ. ສອງສອບ. ກິນຕົວດົນເຕີບເນາະ. ຫຼາຍໂລເຕີບ. ແມ່ນແລ້ວ. ນອນໃນຫັ້ນກໍຄືຕູບຖຽງຫຼັງນັ້ນບໍ່? ໂດຍ. ເອີ ນອນໃນຫັ້ນພີ່ນ້ອງ ຖ້າເຈົ້າລະຂຶ້ນມານອນນີ້ ມັນບໍ່ມີບ່ອນນອນບໍ່ຢູ່ຫັ້ນ ຄືຂຶ້ນມານອນນີ້? ຢູ່ໃສ? ຢູ່ໃນນຳນ້ອງ. ບໍ່ ມັນບໍ່ມີ ມັນບໍ່ລົມກັນ. ມັນນອນບໍ່ລົມກັນ ບໍ່ມິດກັນ. ຢູ່ພຸ້ນລະມັນບໍ່ມີໃຜ ແລ້ວເຮົາລະຢາກ ເຮົາລະ ອັນເວລາເຮົານອນລະເຮົາຂີ້ຄ້ານຍ່າງມາສາກເບັດ. ເຮົາກໍເລີຍມາຢູ່ພີ້. ຢູ່ຫັ້ນບໍ່ມີໄຟຟ້າ. ຢູ່ນີ້ແຫຼະໄຟຟ້າມີໃນຕູບນີ້ ພະເຈົ້າເລີຍມາສາກແບັດຢູ່ນີ້. ເອີ ຍາມຝົນຕົກຢູ່ຫັ້ນເດຊັ້ນ ປຽກຢູ່ບໍ່ ຢູ່ຕູບນ້ອຍນະ? ປຽກ ບ່ອນແມ່ນອນ ປຽກເຄິ່ງໜຶ່ງ. ປຽກເຄິ່ງໜຶ່ງ. ເຫຼືອເຄິ່ງໜຶ່ງ. ໂອ້ ມັນຮົ່ວຫຼືມັນສາດເຂົ້າມາ? ມັນຮົ່ວ. ມັນຮົ່ວ. ໂອ້. ແລ້ວນີ້ຄືກັນເດ້ນີ້ ຖ້າວ່າຝົນຕົກນີ້ສາດເຂົ້າມານີ້ແມ່ນປຽກເບິດເນາະ. ປຽກ. ປຽກ. ເພາະວ່າມັນບໍ່ມີຜ້າຂັງເດ້ພີ່ນ້ອງເອີຍ. ນອນນີ້ກໍບໍ່ເຄີຍຢ້ານບໍ່? ບໍ່ເຄີຍຝັນແບບເຫັນຜີເຫັນຫຍັງຢູ່ບໍ່? ບໍ່ ເຮົາບໍ່ເຄີຍຝັນຫຍັງເດ້ ເຮົາບໍ່ເຫັນ. ໂອ້ ຄັນຝັນແຮ່ງດີ ເຮົາຢາກເຫັນ. ແນ່ ຢາກເຫັນຜີບໍ່? ຢາກເຫັນພໍ່ບໍ່? ໂດຍ. ຄິດຮອດແລ້ວບໍ່? ຄິດຮອດແລ້ວ. ອໍ ຄິດຮອດ. ດົນແລ້ວບໍ່ລະ? ພໍ່ໄປດົນແລ້ວບໍ່? ພໍ່ເສຍ. ຫາກະຮອດ ບໍ່ຮອດປີຊ້ຳ. ແນ່. ໂອ້ ແມ່ລະ ແມ່ເພິ່ນເອົາຜົວ ພ້າວເອົາຜົວເນາະ. ພ້າວເອົາຜົວບໍ່ໄວປານໃດດອກ ປີໜຶ່ງ. ເຮັດບຸນແລ້ວບໍ່? ເຮັດບຸນ ເຮົາບໍ່ຮູ້ເລີຍວ່າເຮັດບຸນຍາມໃດໃນນີ້ນະ. ເອົ້າ ຊ່າງວ່າແທ້ພຸ້ນລະ. ທັນໄດ້ເຮັດບໍ່? ໂດຍ ບໍ່ຮູ້ຈັກເລີຍ ເຫິງກໍເຮົາບໍ່ຮູ້ຈັກ ເຫິງສ່ຳໃດ ເຮົາຮູ້ແຕ່ວ່າ ຮູ້ກໍເຮົາໄດ້ຍິນນຳອັນເຈ້ລາວຊື່ ຈັ່ງຮູ້ຈັກວ່າລາວຕາຍ. ອ້າວ ໂອ້ ບໍ່ຮູ້ຊ້ຳວ່າພໍ່ຕາຍ. ຢູ່ໄທບໍ່? ບໍ່ ຢູ່ບ້ານອັນຕົ້ນເຜິ້ງນາຊາຍນະ. ຕົ້ນເຜິ້ງນາຊາຍທາງໃດ? ຕົ້ນເຜິ້ງຂອນແກ່ນ ທາງບ້ານບ່າວລີພຸ້ນນະ ທາງບ້ານບ່າວລີ ທາງນາຊາຍເດ້. ແມ່ນ ທາງມີທາງເຂົ້າເນາະ. ແມ່ນ. ທາງພຸ້ນ ພໍ່ນະເສຍທາງພຸ້ນ ແລ້ວລູກຢູ່ທາງນີ້ ບໍ່ຮູ້ເລີຍວ່າພໍ່ເສຍ. ໂດຍ. ເພິ່ນເລີກກັນບໍ່? ເພິ່ນເລີກກັບຜົວເກົ່າບໍ່? ເພິ່ນເລີກກັນ ເພິ່ນນະ ຕອນຢູ່ດົງ ເພິ່ນເວົ້າວ່າ ເພິ່ນເວົ້າເພິ່ນຊິແຍກທາງກັນພຸ້ນນະ. ແລ້ວບັດນີ້ລະພໍ່ລົດເມືອພຸ້ນລົດ ມາຮອດສອງສາມມື້ລົດຕາຍແລ້ວ. ແນ່ ເຂົ້າຄຸກລົດຕາຍ. ເອົາແລ້ວ. ພໍ່ເຂົ້າຄຸກ ກໍຊິເປັນຍ້ອນຫຍັງຄືໄດ້ເຂົ້າ ຂໍຖາມ. ເປັນ ກໍເພິ່ນຕິດຢາ. ໂອ້ ເພິ່ນຕິດຕົວນັ້ນເນາະ. ໂດຍ. ເພິ່ນບໍ່ຈ່າຍສົດໃຫ້ເພິ່ນນະ ຕິດ ອອກມາແລ້ວເສຍເລີຍ. ຈົນບໍ່ຮູ້ ລູກຈົນບໍ່ຮູ້ເລີຍວ່າພໍ່ເສຍຊີວິດ ກໍຕາດີຕົນເນາະ ເຂົາກໍຢ້ານ. ນີ້ແຫຼະພີ່ນ້ອງເອີຍເນາະ. ພໍ່ແມ່ຄວນເປັນຕົວຢ່າງໃຫ້ລູກເນາະ. ໂດຍ ເວົ້າເລີຍ. ແມ່ນແຫຼະ ພີ່ນ້ອງ ຕົນລູກຜູ້ອັນນີ້ພີ່ນ້ອງເອີຍ ຜູ້ຍັງອັນນັ້ນຢູ່ຫັ້ນແຫຼະ ເບື້ອງຫຼັງ ຕົກຕ່ຳລຳບາກເນາະ. ແມ່ນ ຕົກລະກຳລຳບາກ ເຖິງພໍ່ແມ່ຊິແມ່ນຢູ່ ຈາກໄປກະຄືພໍ່ຫັ້ນແຫຼະ ຈາກໄປກະສ່ວນລູກນີ້ລຳບາກຫັ້ນນະພີ່ນ້ອງເອີຍເນາະ. ໂດຍ. ແມ່ກໍພໍຄຶງໃຫ້ລູກແດ່ເນາະ. ແມ່ນ. ແມ່ກໍຈັ່ງວ່າແຫຼະ ເພິ່ນກໍຫາຜູ້ໃໝ່ພໍໄດ້ຄຶງລູກໄວ້ນະບໍ່ ຫຼືຈັ່ງໃດ? ເປັນໄດພໍ່ໃໝ່ ຄືວ່າເມືອຢູ່ພຸ້ນ? ເພິ່ນເມືອ ເພິ່ນອັນນັ້ນ ເພິ່ນກໍຍັງເຈັບອັນນັ້ນລະ ຍັງເຈັບນັ້ນຄືເກົ່າ. ເຈັບຫຍັງ? ເຈັບອັນນັ້ນເພິ່ນເອງຫັ້ນນະ. ເຈັບຫຳບໍ່? ບໍ່. ເປັນໂລກບໍ່? ເປັນອັນນັ້ນນະ ເປັນຖືກຂອງເຂົາລະ. ເອົ້າ. ບ່ອນໃດລະເພິ່ນເຈັບອະ? ເຮົາບໍ່ຮູ້ນຳເພິ່ນ ເຮົາບໍ່ໄດ້ຖາມເພິ່ນມາ ເຮົາວ່າຊິຖາມກໍລືມ. ເຈັບກະຕົນກະໂຕແບບນີ້ເນາະ. ໂດຍ. ເວົ້າລິ ເພິ່ນເວົ້າເພິ່ນ ໄປໄກແລ້ວ ຄັນວ່າເຈັບອັນນັ້ນນີ້ເນາະ. ເຮົາບໍ່ທັນໄດ້ພໍ້ກັບຜູ້ໃຫຍ່ວ່າຊັ້ນຊະ. ໂດຍ. ເຮົາກໍບໍ່ຈັກແນວຊິສຳພາດປານໃດພີ່ນ້ອງ ໄດ້ຟັງຄ່າວໆ ກໍຍ້ອນຄວາມທຸກຍາກຂາດເຂີນ ແລ້ວເລີຍມາຢູ່ນຳລຸງນຳປ້ານີ້ແຫຼະເນາະ. ແມ່ນ. ໂດຍ. ແລ້ວກໍເລີຍອອກມາຢູ່ນີ້ ເພາະວ່າທາງເອື້ອຍເພິ່ນກໍມີລູກຫຼາຍ ຫຼາຍຄົນ ເນາະ ກໍຢູ່ນຳກັນ ມັນກໍຄືວ່າຫັ້ນແຫຼະ ເຂົ້ານ້ຳຊ້ຳປາກິນ ເວລາໂຮມພາອາຫານກໍບໍ່ພໍກິນແຫຼະເນາະ ໄດ້ແຍກຢູ່ໃຜຢູ່ມັນ. ແມ່ນ. ໜ້າຈະປະມານນີ້ ຕອນນີ້ກໍໄຄແນ່ແລ້ວ ທາງທີມງານຊື້ເຂົ້າມາໃຫ້ແມ່ນບໍ່? ໂດຍ ໂດຍ. ໄດ້ກະສອງກະສອບ ກິນບໍ່ທັນເບິດຕິເນາະ. ຍັງ ເຮົາບໍ່ໄດ້ແກະຕິ. ເອົາແລ້ວ. ປະຢັດອີ່ຫຼີຊັ້ນເນາະ. ຂອງບາງທີບາງມື້ນະ ເຮົາບໍ່ຢາກກິນເຂົ້າ ເຮົາກິນແຕ່ໝີ່ແລ້ວເຮົາກໍແລ້ວ. ໂອ້ ບາງມື້ໄປຮັບຈ້າງກໍໄປກິນທາງໜ້າເອົາ. ໂດຍ. ເຄີຍໄປຢູ່ບໍ່ລະ ຮັບຈ້າງ? ເຄີຍໄປ ຈົນວ່າໄດ້ໂທລະສັບໄປ. ຮັບຈ້າງຈົນໄດ້ໂທລະສັບ? ໂດຍ. ເກັບໂຮມເນາະ. ເກັ່ງອີ່ຫຼີ. ໂຮມຕອນເຮົາໂຮມນະ ເຮົາບໍ່ໄດ້ຊື້ຫຍັງເລີຍຕອນເຮົາໂຮມ. ແມ່ນ. ຕັ້ງໃຈໂຮມຢ່າງດຽວ. ໂດຍ. ອ້າຍຊິ ເປົ້າໝາຍຢາກໄດ້ໂທລະສັບ. ແມ່ນ ມີແຕ່ວັນນີ້ເດີ ເຈົ້ານະມັນກຳລັງເດັກນ້ອຍເນາະ ກຳລັງຫົວລ້ຽວຫົວຕໍ່ເນາະ. ໂດຍ. ຢ່າໄປກິນນ້ຳກະທ່ອມເດີ. ບໍ່ ເຮົາບໍ່ໄດ້ກິນເດ້. ເອີ ຢ່າກິນ. ບອກນ້ອງນຳ. ບໍ່ໃຫ້ ຜູ້ນັ້ນນະກິນຢູ່ແລ້ວ ຜູ້ເຈົ້າບອກອັນໂຕມັນຕັດຊົງປັດປີນະ. ບໍ່ກິນແລ້ວ ໄວລຸ້ນເຂົາເນາະ ເຂົາກິນ. ນ້ອງຄົນທີສອງນັ້ນບໍ່? ໂດຍ. ເຮົາເຄີຍຊິມຢູ່ ແຕ່ມັນຂົມ. ເຈົ້າລະບໍ່ກິນ? ເອີ ຢ່າໄປກິນເດີ ຢ່າໄປຄິດ ຢ່າໄປລອງ. ຊຸມອ້າຍນີ້ ຂະໜາດຊຸມອ້າຍໃຫຍ່ແລ້ວ ຊຸມອ້າຍຍັງບໍ່ຢາກເນາະ. ແມ່ນ ສິ່ງໃດທີ່ມັນ ບໍ່ດີ ບໍ່ດີ ເວົ້າງ່າຍໆຊະ ແບບອັນນີ້ເຮົາກະຕັດເລີຍ. ຄົນຊ່ຳນີ້ ບໍ່ຕ້ອງເຂົ້າໄປຫຍຸ້ງ ບໍ່ຕ້ອງເຂົ້າໄປໃກ້ສິ່ງທີ່ສັງຄົມຫ້າມ. ຄົນຊ່ຳນີ້ລະພໍດີ ຊິໄປທາງດີກໍດີ ຊິໄປທາງຊົ່ວກໍຊົ່ວ ຄົນຊ່ຳນີ້ນະ. ແມ່ນ. ແມ່ນແຫຼະ. ເປັນນ້ຳກະທ່ອມ ເປັນຢາເສບຕິດ ເປັນສິ່ງທີ່ແບບ ເຫຼົ້າຢາປາປີ້ງເນາະ. ແມ່ນ. ຢ່າໃຫ້ມັນເປັນໃຫຍ່ເນາະ. ແມ່ນ ຢ່າໄປໃກ້ນ້ອງເອີຍ. ເຖິງໝູ່ຊິຊວນຊິຫຍັງກະຢ່າ ສົມມຸດວ່າໝູ່ຊັກຊວນ ເຮົາກະປະຕິເສດໄປໂລດ ບໍ່ຕ້ອງຢ້ານເສຍນ້ຳໃຈດອກ. ແມ່ນແລ້ວ. ສິ່ງທີ່ມັນບໍ່ດີ ດຽວຊຸມອ້າຍຊິຈັດການເອງ ອ້າຍຊິ ຈັດການຄົນທີ່ມັກກິນນີ້ເນາະ. ໂດຍ. ຈັດການບໍ່ໄດ້ດອກ ເຮົາຕ້ອງເຈົ້າໜ້າທີ່ເພິ່ນພຸ້ນແຫຼະ. ເຮົາກໍຊ່ອຍເປັນຫູເປັນຕາເດ້. ແມ່ນ ເປັນພົນລະເມືອງທີ່ດີບໍ່ ເນາະ ບໍ່ນົງ? ໂດຍ ກະບອກສ່ຳບອກໄດ້ນັ້ນແຫຼະ ຄົນທີ່ເຮົາໃກ້ຊິດ ເຮົາກໍຢາກບອກນັ້ນແຫຼະ ຢາກໃຫ້ເພິ່ນເປັນຄົນດີ ປະມານທີ່ແນະນຳສັ່ງສອນບອກຫັ້ນນະ. ຂ້ອຍຊື້ຂະໜົມມາສອງຖົງ ຂ້ອຍຊິປັນນ້ອງເພິ່ນຖົງໜຶ່ງ ໄວ້ໃຫ້ພໍ່ແພດກິນຖົງໜຶ່ງເນາະ ພໍ່ແພດ. ໂດຍ. ເອົາ ອ້າຍຊື້ຂະໜົມມາສອງຖົງນີ້ ປັນກັນຜູ້ລະຖົງກັບອ້າຍເດີ. ບໍ່ນ້ອງກໍ ບໍ່ນ້ອງກໍຝາກຄືກັນ ບໍ່ແມ່ນຝາກໃຫ້ເລີຍ ຕົວນີ້ເຈົ້າຂອງກິນແລ້ວ ບໍ່ໃຫ້ເພິ່ນຊະ. ຂະໜົມເດີ ຈົ່ງໃຫ້ນ້ອງນຳ. ໂດຍ. ເດີ ໃຫ້ນ້ອງ ໃຫ້ອັນນັ້ນນຳ ເພິ່ນມາແຕ່ດຳນາເມື່ອຍໆ ກໍ ເຮົາກິນບໍ່ເບິດຊ້ຳ. ປັນອ້າຍປັນນ້ອງແລ້ວກິນເນາະ ປັນແມ່ພ້ອມເນາະ. ປັນແມ່ນຳ. ມື້ນັ້ນຝາກເງິນໃຫ້ແມ່ຢູ່ບໍ່? ເອົາໃຫ້ ເຮົາເກັບມ້ຽນຈົນໃຫ້. ເດີ. ຈົນແມ່ມາ. ດີຢູ່ຊັ້ນ. ກັນອ້າຍຂຶ້ນໄປຊື້ກິນໂລດເດ້ເນາະ. ມີແຕ່ວ່າຕັ້ງໃຈເປັນຄົນດີເບິ່ງແຍງ. ເຈົ້າເປັນກົກແມ່ນບໍ່? ເປັນ ແມ່ນ. ເປັນກົກຕ້ອງນຳພານ້ອງນຸ່ງ ເຮັດແຕ່ແນວມັນດີເນາະ. ໂດຍ. ເປັນຕົວຢ່າງໃຫ້ນ້ອງໃຫ້ນຸ່ງ. ເຮົາເປັນກົກເດ້ ເຮົາຕ້ອງເຂັ້ມແຂງ. ເຂັ້ມແຂງແລ້ວພໍ່ບໍ່ຢູ່ເດ້ ເຮົາຕ້ອງເປັນຜູ້ໃຫຍ່ໃຫ້ນ້ອງໆເພິ່ງພາອາໄສໄດ໋. ແມ່ນ. ໂດຍ ຖືກໆໆ. ຢ່າງໜ້ອຍກໍໃຫ້ເປັນຜູ້ໃຫຍ່ເອົາຫັ້ນແຫຼະ. ແມ່ນ. ເຮັດໄດ້ຊະ ເກີດມາໃນໂລກແລ້ວເດ້ ຄັນຊິທໍ້ຖອຍບໍ່ໄດ້. ບໍ່ໄດ້ ເຖິງເຈົ້າຊິນ້ອຍກໍຢ່າ ຄຳເວົ້າຄຳຈາ ບາງເທື່ອບາງທີມັນອາດຊິເຂັ້ມແຂງວ່າຊັ້ນຊະເນາະ ກໍອາດຊິເປັນ ເສົາຫຼັກເນາະ ເສົາຫຼັກໃຫ້ນ້ອງນຸ່ງເພິ່ງພາໄດ້. ໂດຍ. ໃຫ້ແມ່ເພິ່ງພາ ໃຫ້ແມ່ເພິ່ງພາອາໄສເຈົ້າໄດ້ ເດີບັກຫຼ້າເດີ. ໂດຍ. ເນາະ ພໍ່ນ້ອງແພດ. ແມ່ນ. ງົວເຈົ້າບໍ່ກິນນີ້? ບໍ່ ງົວປ້າ. ໂດຍ. ມານອນໃນນີ້ໄດ້ກາງຄືນກັນເນາະ. ໂດຍ. ນ້ຳໄດ້ອາບຢູ່ໃສ? ນ້ຳສ້າງ. ອາບນ້ຳສ້າງ. ເປັນນ້ຳສ້າງ. ເຈົ້າຢູ່ແຕ່ຍາມແລ້ງບໍ່ກະຕູບນີ້? ເຮົາຫາກໍມາຢູ່ຫວ່າງອັນໂຕແລ້ງປີກາຍນີ້ນີ້. ໂອ້ ຢູ່ກະຕູບນີ້ບໍ່? ໂດຍ. ໂອ້ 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 ສະແດງວ່າຢູ່ຕະຫຼອດເນາະ ບໍ່ໄດ້ໄປທາງໃດ? ຕອນເຮົາໄປ ເຮົາໄປກະ ໄປແລ້ວກໍມາພັກຢູ່ນີ້ຫັ້ນນະ ຄວາມໝາຍນະ ແມ່ນບໍ່? ໂດຍ. ອັນນີ້ ອຶ້ງເລີຍບໍ່ພໍ່ແພດນະ? ອຶ້ງຢູ່. ອຶ້ງໄປໄດ້ລະ? ເຫັນລາວມານອນໃນນີ້ນະ. ນອນຄອກງົວ. ຄອກງົວໄດ໋ນີ້ ເວົ້າອີ່ຫຼີ. ເຮີ້ຍ ຊ່າງເຮັດແທ້. ບໍ່ ອັນນີ້ນະ ຕອນນັ້ນນະມັນເປັນໂຮງເລື່ອຍ ແຕ່ບັດນີ້ເພິ່ນໃຫ້ງົວເພິ່ນນອນລະ. ກໍເລີຍກາຍເປັນຄອກງົວ. ເປັນຄອກງົວຊະ ເວົ້າວ່າຄອກງົວແລ້ວມັນງ່າຍເລີຍ. ແມ່ນ. ເພາະວ່າອ້າຍເຫັນງົວນອນສອງໂຕກີ້ນີ້. ງົວເພິ່ນກໍປ່ອຍໄວ້ນີ້ ເພິ່ນເຫັນຫົວ ທາງນັ້ນເພິ່ນກໍກັ້ນບໍ່ໃຫ້ອອກ. ໂດຍ. ແມ່ນແຫຼະ ໜ້າສົງສານ ແຕ່ວ່າເຮົາຍັງບໍ່ໄດ້ເຫັນພໍ່ ເອີຍ ເຫັນແມ່ ເຫັນນ້ອງນຸ່ງລາວຄົບເດ້. ແມ່ນ. ຖ້າເຫັນນ້ອງເຫັນນຸ່ງລາວຄົບ ເຮົາຈັ່ງຊິຖ່າຍແບບລະອຽດເນາະ. ໂດຍ. ແມ່ນໆໆ. ອັນນີ້ເຫັນແຕ່ຜູ້ດຽວນີ້ ຄືເຫັນແຕ່ຜູ້ດຽວ FC ກໍວ່າມີຜູ້ດຽວເນາະ. ແມ່ນ. ເປັນໄດ໋ລະຊີວິດ ຄິດວ່າລຳບາກບໍ່? ລຳບາກ. ລຳບາກ. ແມ່ນ. ມີບໍ່ແບບວ່າ ແມ່ພາແບບບໍ່ມີເຂົ້າມີນ້ຳ ພາກັນອົດເຂົ້ານີ້? ມີ ຕອນຢູ່ນຳພໍ່ເກົ່ານະ ເຮົາອົດ ອົດຈົນວ່າ ເຈົ້າອົດເຂົ້າ. ອັນແມ່ອັນເພິ່ນບໍ່ມີເຂົ້າເລີຍ ເຮົາໄດ້ອົດເຂົ້າ ແລ້ວຈົນວ່າເຮົາຕິດອັນ ແລ້ວກໍອົດ ອັນບໍ່ຢາກກິນເຂົ້າ ເຖິງສ່ຳໃດກໍຢ່າ ເຮົາບໍ່ຢາກ. ໂອ້ ເຈົ້ານະອົດເຂົ້າຈົນລຶ້ງ. ໂດຍ. ແລ້ວລະບໍ່ຢາກເຂົ້າເລີຍ ເປັນໂລກກະເພາະ ເຈົ້າອົດຫຼາຍ. ລະວັງເດີ ຢ່າອົດໄດ້ບັດ ນີ້ເນາະ. ນ້ອງໆກໍຄືຊິໄຫ້ໄດ້ ຫິວເຂົ້າເນາະ. ຕອນນັ້ນນະ ຍັງບໍ່ທັນໄດ້ມີຊ້ຳ ນ້ອງອັນຜູ້ທີຫ້ານະ. ໂອ້. ມີແຕ່ສີ່ຄົນ. ມີສີ່ຄົນ. ແລ້ວບັດນີ້ເມືອບ້ານພໍ່ລະມີ ລະໄປດົງອີກຮອບສອງ ໄປດົງອີກຮອບສອງ ລະບັດນີ້ມາ ເພິ່ນເມືອບ້ານລະເພິ່ນປະກັນ ລະມາພີ້ບັດນີ້. ໂດຍ. ອຶ້ງເລີຍ ອຶ້ງບ່ອນອົດເຂົ້າຈົນບໍ່ຢາກນີ້ນະ. ໂດຍ ຈົນລຶ້ງເລີຍເນາະ. ຈົນລຶ້ງ. ປົກກະຕິກິນເຂົ້າເຊົ້າ 7-8 ໂມງ ອັນນີ້ຄືຊິອົດຈົນຮອດ 11 12 ໂມງ ຈະກິນເຂົ້າເຊົ້າບໍ່ຈັກ. ແມ່ນະເພິ່ນບໍ່ໄດ້ ເຮົານະໄດ້ 11 12 ໂມງ. ໂອ້ ແມ່ນະອົດບໍ່ໄດ້ ແຕ່ວ່າເຈົ້ານະອົດໄດ້ຢູ່. ໂອ້ ຍ້ອນບໍ່ມີນັ້ນແຫຼະ ເພິ່ນຈັ່ງອົດໄດ້ເລີຍນະ. ອຶ້ງເລີຍວ່າເດ ພາກັນອຶ້ງບໍ່? ໂດຍ ອຶ້ງ ອຶ້ງເລີຍ ພີ່ນ້ອງເອີຍ. ນີ້ແຫຼະຊີວິດຂອງຄົນທີ່ວ່າ ຄອບຄົວທີ່ວ່າທຸກຍາກລຳບາກ ພີ່ນ້ອງເອີຍ. ສຸດໆກໍຄື ຈົນບໍ່ມີຮອດເຂົ້ານ້ຳຊຳປາຊິກິນພຸ້ນລະ ພີ່ນ້ອງເອີຍເນາະ ຈົນໄດ້ອົດ. ຄວາມບໍ່ມີ ແລະ ບາງຄົນກະທຸກສ່ຳໃດສ່ຳໜຶ່ງ ຍັງມີເຂົ້ານ້ຳກິນ ກະຂໍໃຫ້ສູ້ໆ ມີກຳລັງໃຈສູ້ ຂະໜາດຜູ້ບໍ່ມີອີ່ຫຼີເພິ່ນກະຍັງສູ້ເນາະ ເວົ້າເລີຍ. ແມ່ນແລ້ວ. ເອົາ ຖືວ່າຊຸມອ້າຍມາສຳພາດເບິ່ງຄ່າວໆ ຮູ້ຈັກເລື່ອງລາວມັນແລ້ວເນາະ ກໍຄືນ້ອງເພິ່ນນີ້ເນາະ ສາເຫດທີ່ມານອນຄອກງົວນີ້ ຍ້ອນວ່າຢູ່ຫັ້ນມັນກໍຫຼາຍຄົນແລ້ວ ໃນກະຕູບແມ່ນະ ແລະ ອີກຢ່າງຢູ່ນີ້ມັນຍັງວ່າມີໄຟຟ້າແດ່ ນ້ອງເພິ່ນນະໄປຮັບຈ້າງຫາເງິນພໍໄດ້ຊື້ໂທລະສັບເຄື່ອງໜຶ່ງ ອັນນີ້ກໍບໍ່ໄດ້ແມ່ນເງິນຂໍຜູ້ນັ້ນຜູ້ນີ້ໃດ ເງິນຮັບຈ້າງໄດ໋ນີ້ເນາະ ແມ່ນບໍ່ລະ? ໂດຍ ເຮົາຮັບຈ້າງເອງ ຈົນວ່າໄດ້ເງິນ 2 ລ້ານ ຫຼືເຮົາຊື້ໂທລະສັບລ້ານຫົກ ແລ້ວໃຫ້ແມ່ 4 ແສນ. ປະໂທ້ ໃຫ້ແມ່ນຳ. ເຈົ້າຈັກປີບັກຫຼ້າຕອນນີ້? ເຮົາ 14 ປີຕອນນີ້. 14 ປີ. ໂອ້ຍ ຄັນຂ້ອຍນີ້ 14 ປີຊ່ຳນີ້ ຂ້ອຍເລີ່ມຫັນທໍ່ລົດອອກເດ້ ໄປຂີ່ລົດດັງເດ້ນີ້ ລາວຍັງຮູ້ຈັກຮັບຈ້າງ. ແມ່ນ ຂ້ອຍບໍ່ໄດ້ຮູ້ຈັກເດ້ແຕ່ກີ້. ຂ້ອຍກໍຍັງຄືກັນແຫຼະ. ເວົ້າຕັ້ງແຕ່ສະໄໝເຮົາເປັນເດັກນ້ອຍບໍ່ຈັກຖີບຫັ້ນນະ. 13 14 ປີແຕ່ກີ້ ຍັງບໍ່ໄດ້ເປັນ ພໍດີໂຫດບໍ່? ຍັງບໍ່ຈັກຄວາມຊ້ຳ. ຈັກນາທີແລ້ວແພະ? 20 ແລ້ວເດ້. ເອີ ຖືວ່າໂອເຄເດີບັກຫຼ້າເດີ ຊຸມອ້າຍຊິໄດ້ຈົບຄລິບກ່ອນບັດນີ້ນະ. ໂດຍ ໄວ້ມື້ໜ້າພຸ້ນລະ ຊຸມອ້າຍຊິມາຢາມ. ໂດຍ ມື້ນີ້ບໍ່ພໍ້ແມ່ເຈົ້າກໍບໍ່ເປັນຫຍັງ ພໍ່ເຈົ້າກໍໄດ້ ມີແຕ່ວ່າຕັ້ງໃຈຫັ້ນລະ ມັນບໍ່ແພ້ຄວາມດີເດີ ຫຍັງບໍ່ແພ້ຄວາມເຮົາຕັ້ງໃຈດອກ. ທຸກຍາກປາກໝອງຊ່ຳໃດກໍ ຄັນເຮົາບໍ່ເຮັດຄວາມຊົ່ວ ບໍ່ລັກບໍ່ເລັມເນາະ. ແມ່ນ ຢາກກິນໃຫ້ໄຫວ້ ຢາກໄດ້ໃຫ້ຂໍ. ໂດຍ ມັນຊິດີແກ່ເຮົາເອງ. ໂດຍ ເອົາ ໂອເຄບັກຫຼ້າ ບາດນີ້ສະບາຍດີບັກຫຼ້າເດີ. ໂດຍ ເອົາ ໂອເຄເດີ ພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ. ຈົບພຽງເທົ່ານີ້ກ່ອນເດີ.